ມາເລືອກສ້ອຍ ຊື້ສ້ອຍໄປເຊີໄພແມ່ ແຕ່ລາວບໍ່ທັນຮູ້ເດ້ວ່າຂ້ອຍມາເນາະ. ແມ່ນ. ຝົນຕົກກໍແຂງອອກມາ. ອັນນີ້ໜຶ່ງພ້ອມກີບເນາະ ພ້ອມກີບນະ ແຕ່ວ່າມີແຕ່ເສັ້ນສັ້ນເນາະ. ແມ່ນ ສ່ວນຫຼາຍມັນມີແຕ່ເສັ້ນສັ້ນ. ສ່ວນຫຼາຍມັນມີແຕ່ເສັ້ນສັ້ນ ອີ່ແມ່ລາວນະອ້ວນພີ່ນ້ອງ. ອັນນີ້ກໍບາດໜຶ່ງໝົດເລີຍເນາະ ອັນນີ້ກໍບາດໜຶ່ງ ແຕ່ວ່າເສັ້ນເນາະ ຕົວນີ້ຊິເຂັ້ມກວ່າ ເນາະ. ບາດໜຶ່ງພີ່ນ້ອງ ວ່າຊິໄປຊື້ໃຫ້ອີ່ແມ່ເນາະ ມີແຕ່ເສັ້ນນີ້ແຫຼະ ທີ່ແບບວ່າ ອັນນັ້ນແນ່ເນາະ ມັນຍາວ ແລ້ວກໍມັນມີກີບຫະ ລວມກັນນີ້ນະເປັນບາດໜຶ່ງພີ່ນ້ອງ ຄ່າກີບຫະນະ 700 ບາດ ບໍ່ມີໃຫ້ເລືອກ ມີເສັ້ນດຽວ. ໄລ່ຂາຍດີ ເອົາມາຫ້າຫົກເສັ້ນ ຍັງເຫຼືອເສັ້ນໜຶ່ງຕົວນີ້. ເອີຍ ເປັນຕົວນີ້ເນາະ ໂອເຄ ດຽວເກັບເງິນເດີ. ເຮັດຊ່ອງຢູທູບ. ງາມ ເຂົາວ່າງາມ ເພາະວ່າບາດໜຶ່ງນະ ມັນບໍ່ໄດ້ມີຫຼາຍແບບໃຫ້ເລືອກ ເພາະວ່າແບບເສັ້ນຍາວຫັ້ນນະ ສ່ວນຫຼາຍມີແຕ່ເສັ້ນສັ້ນ ລາວພັດອ້ວນໄດ້ໃສ່ ລອງໃສ່ ຄັນລາວບໍ່ມັກໃຫ້ລາວມາປ່ຽນ. ບໍ່ມັກມາປ່ຽນໄດ້ 3 ມື້ມາປ່ຽນ 3 ມື້ກໍມາປ່ຽນເດ້ເນາະ. ແມ່ບໍ່ຮູ້ເດ້ພີ່ນ້ອງ. ຮະ 660. ເຕັ້ນໄໝ? ຄັ້ງແລກໃນຊີວິດຊື້ໃຫ້ອີ່ແມ່ ລາວຊິດີໃຈບໍ່ຈັກ ປາໃຫ້ລາວເອົາຫຼານຢູ່ເຮືອນເດ້ ບໍ່ໄດ້ບອກເດ້ ເຂົ້າມາ ຄ່າລ້ຽງຫຼານບໍ? ບໍ່ຖ່າຍກໍໄດ້ ຖ່າຍທາງຂ້າງ. ຂອບໃຈ ໃຊ້ເປັນກີບ. ອັນນີ້ກໍບາດໜຶ່ງ. ແຕ່ວ່າມັນສັ້ນເດ້ ບາດໜຶ່ງນະ ສ່ວນຫຼາຍມີແຕ່ສ່ຳນີ້ເບິດເນາະ. ມີແຕ່ກີ້ມັນກໍຂາຍຢູ່ບໍ? ຈີ້ຂາຍ ເອີ ເອົາເປັນຈີ້ລວມ ເອົາມາຈີ້ ຂາຍຈີ້ແຍກຢູ່ ສ່ວນຫຼາຍມີແຕ່2 ບາດ 3 ບາດເດ້ ມັນຍາວເນາະ. ຄ່າຫຸ່ນ 7000 ລວມຄ່າ ຖ້າເປັນແຕ່ຄຳນະ ມັນມີແຕ່ 1800 ງາມເດີນີ້ນະ ມາໃໝ່. ຢາກສັ່ນ ປະມານສັ່ນກັບຕົວນີ້ ພາເບິ່ງພີ່ນ້ອງ. ມັກປານໃດ ພາມັນ ຮະ ໄປເບິ່ງນະ ຈະໄລ່ເບິ່ງກ່ອນ. ມາຮອດບ້ານແລ້ວ ເລືອກເຈາະຢູ່ ຈະມາຮອດບ້ານແລ້ວ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ກ່ອນເຂົ້າເບິ່ງຄລິບ ຢ່າລືມກົດຕິດຕາມເນາະ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ເຮົານຳເດີພີ່ນ້ອງ. ຫາກໍມາແຕ່ປາກຊ່ອງ ໂອ້ຍ ທາງຊິເວົ້າ ເປື້ອນແບບລົດແຕ່ຈຸຊິຕີທ້າຍ ມື່ນແຮງພີ່ນ້ອງ ຝົນຕົກນະເນາະ. ນີ້ໄດ້ມາແລ້ວ ຊື້ຟ້າວພີ່ນ້ອງ ມັນຄ່ຳ ເຂົາເຈົ້າຢາກປິດຮ້ານແດ່ ຟ້າວມາແດ່ ທາງມັນເປື້ອນ ເຮົາເຂົ້າໄປຊະ. ມາແລ້ວ ອັນນີ້ເຊີໄພຣສ໌ຄັ້ງແລກໃນຊີວິດເລີຍເນາະພີ່ນ້ອງ. ສາວລອຍກໍຕັ້ງໃຈວ່າມື້ໜຶ່ງຊິຊື້ແບບວ່າເປັນຂອງຂວັນໃຫ້ແມ່ນະເນາະ ບໍ່ເຄີຍຈັກເທື່ອພີ່ນ້ອງ ເພາະວ່າແຕ່ເກົ່າບໍ່ໃຊ້ເງິນນຳແມ່ບໍ່ ອັນຊິເປັນຄັ້ງແລກ ບໍ່ ບໍ່ເຄີຍຊື້ຂອງຂວັນທີ່ແພງສ່ຳນີ້ຈັກເທື່ອ ເພາະວ່າມື້ໜຶ່ງເຮົາເຮັດໄດ້ແລ້ວເນາະ ຈາກທີ່ແບບມີແຕ່ແມ່ໃຫ້ເຮົານະພີ່ນ້ອງ ມື້ນີ້ເຮົາຂໍເປັນຜູ້ໃຫ້ແດ່ເນາະ. ຕັ້ງແຕ່ເພິ່ນດູແລເຮົາມາ ເຮົາກໍຂໍເປັນຜູ້ດູແລເພິ່ນ ແມ່ນ ຕັ້ງແຕ່ມື້ນີ້ພີ່ນ້ອງເນາະ. ຂໍຕອບແທນເພິ່ນເນາະພີ່ນ້ອງ. ອັນນີ້ມັນເປັນຊັບສິນທາງໃຈເນາະ ເຖິງຊິບໍ່ຫຼາຍກະ ສຳລັບເຮົາຫຼາຍເດ້ພີ່ນ້ອງ ບາດໜຶ່ງເນາະ. ສາວລອຍຊື້ຄຳໃຫ້ແມ່ບາດໜຶ່ງ ເພິ່ນຊິໄດ້ບາດໜຶ່ງເລີຍ ຂອງງ່າຍ. ຕາເສືອກຕາດູນອອກໄປແຕ່ລະມື້ເນາະ. ເງິນຂາຍໝູພີ່ນ້ອງ. ຕາເສືອກຕາດູນອອກໄປເກືອໝູຊິຕາຍພີ່ນ້ອງ ເພື່ອຊິໄດ້ບາດໜຶ່ງນີ້ກໍໄດ້. ຊື້ ງາມບໍ່ພີ່ນ້ອງ? ຄຳ ອັນນີ້ ຄຳ 99 ຄັນລາວບໍ່ ມັກກໍຊິໃຫ້ລາວໄປປ່ຽນນະ. 3 ມື້ປ່ຽນໄດ້ເນາະ. ຄຳ 99 ບາດໜຶ່ງ ພ້ອມຈີ້. ລາຄາເທົ່າໃດ? ເງິນກີບ ລາຄາ ເພາະຂາຍໝູມັນໄດ້ແຕ່ເງິນກີບເດ້ພີ່ນ້ອງ. ແມ່ນ. ເຮົາຊິເອົາໄປເຊີໄພ ຊິເຊີໄພຈັ່ງໃດດີພີ່ນ້ອງ? ຊິເຊີໄພແບບໃດ? ແມ່ນະຢູ່ໃນຕອນນີ້ນະ ກັບອາລິດຢູ່ໃນຫ້ອງ. ອີ່ແມ່ບໍ່ໄດ້ຮູ້ເດີພີ່ນ້ອງ ອີ່ແມ່ບໍ່ໄດ້ຮູ້ເລີຍນີ້. ເຮົາອອກໄປຊື້ນີ້ຄືບໍ່ໄດ້ບອກເພິ່ນ. ຝົນຕົກ ແຂ່ງຝົນອອກໄປເລີຍ. ໃນທີ່ສຸດກໍມີມື້ທີ່ 54,000 ພີ່ນ້ອງ ມັນລົງເລີຍນີ້ ປົກກະຕິ 55,000 ຄຳລົງ. ເຮົາກໍເລີຍ ໄຄຢູ່ ຊື້ຖືກມື້ ກຳລັງເລີ່ມຊິຂຶ້ນຄືເກົ່າໄດ໋ ທອງກໍເຂົາວ່າ. ແມ່ນ ເງິນຂາຍໝູພີ່ນ້ອງ ເພື່ອຊິໄດ້ສູ້ຊົນກໍຄືເຮັດນັ້ນແຫຼະເນາະ. ຕາມທີ່ເຫັນລະພີ່ນ້ອງເນາະ. ກໍເລີຍໃຫ້ແມ່ເບິດເລີຍເນາະ ແລ້ວເທື່ອໜ້າ ແມ່ນ ເພື່ອເຮົາ ກຳໄລໃຫ້ແມ່ລວຍໝົດເລີຍ. 54,000 ເນາະ. 54,000 ເງິນບາດ 54,000 ເນາະ. ເງິນກີບນະ ເງິນກີບກໍ 30 ປາຍເນາະ. 36 ລ້ານ 36 ລ້ານ. 36 ລ້ານກີບ. ເປັນທອງ 99 ພີ່ນ້ອງ. ແມ່ນ. ຖ້າທອງ 96 ກໍຊິຖືກລົງໄປຢູ່. 99.99 ພີ່ນ້ອງ ດີໃຈບໍ່? ຖາມໃຜເລີຍ. ດີໃຈເລີຍ ຂ້ອຍກໍຍັງດີໃຈ. ຕື່ນຕັນນີ້ ໃນທີ່ສຸດກໍແບບສາມາດລ້ຽງດູພໍ່ແມ່ໄດ້ນະພີ່ນ້ອງ ວ່າງ່າຍຊະແບບ ບາດໜຶ່ງ ຄັ້ງແລກໃນຊີວິດເລີຍ. ຊິພາໄປເບິ່ງວ່າອີ່ແມ່ລາວຊິເຮັດສີໜ້າຈັ່ງໃດ ລາວຊິດີໃຈບໍ່ເນາະ. ຍິ້ມເຮີໂລດ ຂ້ອຍຄິດອອກແລ້ວຂ້ອຍນະ ຄັນອີ່ແມ່. ເສຍດາຍແຕ່ເອື້ອຍເຂົາລາວບໍ່ຢູ່ເນາະ. ນີ້ ອັນນີ້ເປັນພະເວດສຸວັນເນາະ. ນີ້ແຫຼະດີ ກັນຜີກັນສາງ ບາດໜຶ່ງ ຄຸ້ມຄອງເນາະ. ຂ້ອຍວ່າບໍ່ໜ້ອຍເດ້ ສຳລັບທອງ 99 ນີ້ມັນແນວນີ້ຢູ່ແລ້ວ ມັນເຮັດໂປ່ງບໍ່ໄດ້ ບໍ່ຄືທອງ 96 ເນາະພີ່ນ້ອງ. ໄປ ມັນອ່ອນ. 15 ກຳ ຕິດເບິ່ງ ແຕ່ວ່າອັນນີ້ມັນມີພະ ມັນກໍເລີຍກາຍ. ຊິເຊີໄພແນວໃດວະ? ຈັກ ເອົາໄປເລີຍບໍ່? ສ່ຳນີ້ກໍເຊີໄພນະ ລາວບໍ່ຮູ້. ເອີ ເຊີໄພນີ້ແຫຼະເນາະ. ພວກເຮົາບໍ່ໄດ້ຮູ້ວ່າເຮົາໄປຊື້ຫຍັງ ມີແຕ່ແມ່ມີຊິໃຫ້ຈັ່ງຊີ້. ໄປ ໄປ ໃສ່ຫູກ່ອນ. ທຳອະໄລຢູ່? ນອນແລ້ວບໍ່? ອັດເດີ ມີນອນ. ທຳອະໄລຢູ່ສອງແມ່ຫຼານນີ້? ລີດກຳລັງກິນນົມພີ່ນ້ອງ. ມັນກິນນອນດຽວ 5 ໂມງກໍ ໂອ້ຍ ຢາກຕິ ແມ່ເພິ່ນກຳລັງປ້ອນນົມ. ເບິ່ງ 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 ມັນຢາກລຸກມາອີກ ມັນຈະຢູ່ໄດ້ຊັ້ນນະ. ເບິ່ງ ເອົາມືເຂົານຳ. ເບິ່ງ ເບິ່ງ ນອນແລ້ວຢາກກ່າຍ ຂານີ້ ຂານີ້ຢາກກ່າຍ. ກຳລັງກິນນົມນອນຢູ່. ໂອ້ຍ ກະໂດດອະບິດໄປນະ. ອາລິດຫາກໍກິນນົມແລ້ວພີ່ນ້ອງ. ກິນອັນນີ້ບໍ່? ແມ່ກິນນົມບໍ່? ກິນຄືງົວນ້ອຍ. ແມ່ໃຫຍ່ປ້ອນບໍ່? ໄດ້ໃສ່ຖົງຕີນເດີ ມື້ນີ້ອາກາດເຢັນແຮງ. ກິນຄືງົວນ້ອຍ. ມາ ມາ ຖົງຕີນມາໃສ່. ສ່ແມ່ຢາກເປັນງົວນ້ອຍບໍ່? ແມ່ນບໍ່? ຍັງບໍ່ໄດ້ປູພື້ນ. ອ່ະ ຖ່າຍອີ່ຫຼ້າເບິດມື້ແລ້ວນີ້. ເຮີ້ຍ ລູກເພິ່ນກໍໄດ້ ເພິ່ນມັກຍຸມຫົວນະ ມັກຍຸມຫົວບ່າວອ້ອຍກັບອັນອີ່ແມ່. ຄັນແມ່ເພິ່ນນະຫອມໄດ້ຍິ້ມ ໝູ່ນະຫອມຫຼາຍນະ ຮ້າຍ. ຕົວນີ້ໄດ້ຢູ່ລະ. ເອົາມາພີ້ແມ່. ໃສ່ໄວ້ເນາະ. ບໍ່ໄດ້. ໄດ້. ເອີ ຕົວນັ້ນເປັນຕາໄດ້ຢູ່. ມາ ຊິຍືດອອກ. ຍິ້ມຫຍັງລູກ? ໃຫ້ແມ່ຈັບ. ເອົາ ສະບາຍດີເລັວ ສະບາຍດີປ້າລຸງ ວ່າຊີ້ເລັວ. ສະບາຍດີ ເອົາມືມາ. ເຮັດຈັ່ງໃດແມ່ເວົ້ານະ? ມືມາແລ້ວກໍແບອອກ. ເອີ ສະບາຍດີເດ້ ເຫັນບໍ່? ຮູ້ຈັກແບມື. ສະບາຍດີນະ. ສະບາຍດີ. ນີ້ສອນຄູ່ມື້. ເມຍເພິ່ນສອນ. ສອນຍາມມື້ເຊົ້າມັນຊິຈື່ໄວ້ເດັກນ້ອຍ. ສອນຕະຫຼອດແລ້ວກໍຈື່ເນາະ. ອຸ້ຍ. ເອີ ເອື້ອມເອົາ. ສາວຍັງເອື້ອມດັງກະໂດດ. ຜູ້ສາວ ກະໂດດດັງ. ຜູ້ສາວເອື້ອມດັງແທ້. ຜູ້ສາວ. ອ່ະ ຍິ້ມ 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 ອ່ະ ຍິ້ມ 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 ຍິ້ມ. ເອີ ເອີ. ຕື່ນແຕ່ຕີ 4 ດຽວນີ້ນະ. ແມ່ເພິ່ນລາວບໍ່ໄດ້ນອນພີ່ນ້ອງ. ແມ່ເພິ່ນລາວນອນບໍ່ອີ່ມ ຕື່ນແຕ່ຕີ 4. ດຽວກໍຕື່ນ ດຽວກໍຕື່ນ. ຕື່ນໄວ. ບາງມື້ກໍຕື່ນ 7 8 ໂມງ ແລ້ວແຕ່ມື້. ຕັ້ງແຕ່ມື້ເຮົາປຸກເພິ່ນລຸກແຕ່ເຊົ້ານະ ຕື່ນເດິກແຕ່ເຊົ້າເລີຍ. ໃສ່ຍາກ ມັນມີຕົວສັ້ນ. ໃສ່ກະຢ່າ ເຮົາຕຸ້ມຜົມໃຫ້ຢູ່. ມີຜ້າ ມີຜ້າໃຫຍ່ນີ້. ໂອ້ຍ. ມານີ້ມາ. ໂອ້ຍ. ໂອ້ຍ ມາແລ້ວ ຕີນຂຶ້ນໄປຢູ່ພຸ້ນ ສອງຕີນ ຫົວລົງມາຢູ່ນີ້. ອະໄລເອີຍ ອີຫຍັງນີ້ແມ່? ຂອງເຮົາເຂົ້າມາແລ້ວ. ເກີດໄຟ ຂອງໃຜນີ້? ຂອງໃຜນັ້ນ? ຂອງເຈົ້າຫັ້ນແລ້ວ. ເອົາ ໃຫ້ເບິ່ງດູ ໃຫ້ເບິ່ງດູ. ນີ້ ແອບມາເຊີໄພແມ່ພີ່ນ້ອງ. ເອົາລະ ເບິດມື້ ມາຫຍຸ້ງມາຫຍ້ອງ. ເບິ່ງແມ່ຍາຍ ໃຫ້ເອົາລູກນີ້ ໃຫ້ແມ່ໃຫຍ່ເບິ່ງດູ. ບໍ່ ແມ່ເອົາກ່ອງມັນໃຫ້ລູກ ອີ່ຫຼານເອົາກ່ອງໄປນະ. ເອົາກ່ອງ. ອັນ ຄັນເຈົ້າບໍ່ມັກກໍໄປປ່ຽນ. ເພາະວ່າ ມັນປ່ຽນໄດ້ ບາດໜຶ່ງອະ ມັນບໍ່ມີເສັ້ນຍາວແມ່. ລອງໃສ່ເບິ່ງດູແມ່. ແບບຄືຂອງແມ່ຖາວອນນະ ມັນສັ້ນໂພດ. ຢ້ານມັນຮັດຄໍເຈົ້າ. ມັນກໍບາດໜຶ່ງບໍ່? ກັບລາຍໂສ້ແມ່ ມີລາຍໂສ້. ຈະມັກແບບໃດ? ຍາວ. ປ່ຽນກໍໄດ້. ບໍ່ມີກີ້ແລ້ວນະ ຫາກໃຫຍ່ກວ່ານີ້ຢູ່. ເບິ່ງແມ່ໃສ່ເລີຍ ໃສ່ລອງເບິ່ງລູກ. ເບິ່ງຊິໃສ່ໃຫ້ ດີໃຈເຍີະ. ດີໃຈ ດີໃຈ. ວ້າວ ດີໃຈຈັ່ງໃດນາງ ດີໃຈ. ຄັ້ງແລກໃນຊີວິດພີ່ນ້ອງ ເຊີໄພແມ່ບໍ່ເຄີຍແບບວ່າມີຂອງຂວັນອີ່ຫຍັງຈັກເທື່ອເນາະ. ນີ້ກໍຄືເປັນຂອງຂວັນເອົາຫຼານຊະເນາະ. ຄ່າລ້ຽງຫຼານບໍ່? ແລ້ວກໍຕ່າງຢາກໃຫ້ ອັນຊື້ເປັນຂອງຂວັນເລີຍ. ຕັ້ງຢາກໃຫ້ນະພີ່ນ້ອງເນາະ ເຮົາມື້ເຮົາມີ ພໍມີຊື້ກໍຊື້ໃຫ້ເພິ່ນ. ວັນນີ້ຂໍເປັນຜູ້ໃຫ້ພີ່ນ້ອງ. ເອົ້າ ເອີ ປິດໄປເດີ. ເອີ ມັນຢາກສະ ບໍ່ ອີ່ແມ່ລາວຄໍໃຫຍ່ ລາວຕຸ້ຍ ຢ້ານລົງລົດມັນ ລາວ ອີ່ແມ່ລາວຕຸ້ຍຂຶ້ນ ມັນແທ້ພໍດີ. ບໍ່ ເຮົາຕົກລົງມາຫວ່າງນີ້. ເອີ ເຈົ້າຈັກໂລແລ້ວແມ່? ວັດນ້ຳໜັກຕິແມ່ ໜ້າເບ ໜ້າລາວບັກໃຫຍ່ນະ 60 ເທົ່າໃດ 67 ພຸ້ນ ລາວບໍ່ໄດ້ເຄີຍຂຶ້ນຮອດນ້ຳໜັກປານຈັກເທື່ອ. 68 ພຸ້ນ 68 ຊິຮອດ 70 ແຫຼະ. ບໍ່ເຄີຍ ຕັ້ງແຕ່ເກີດມາບໍ່ເຄີຍ ມີແຕ່ 65 ສຸດ. ກິນເຂົ້າເຈົ້າມັນຍາກ ຊະວອນກໍເກືອບເປັນເບົາຫວານ. ຕຸ້ຍແຮງ ນ້ຳຕານຫຼາຍ ໄຂມັນຫຼາຍ. ເພາະວ່າປົກກະຕິມັນຕ້ອງ 120 ປົກກະຕິນະ. ແມ່ນ 95 ນີ້ກໍເປັນແລ້ວ. ຫົວ ເກືອບ ເບົາຫວານ ຄັນຂຶ້ນ 200 ນະແມ່ນ. ແມ່ນບໍ່? ເອີ ມັນຂຶ້ນປານນັ້ນເຂົາວ່າ ຄັນຮ່າງກາຍມັນຂັບນ້ຳຕານອອກບໍ່ໄດ້ກໍເປັນ. ເອະ ຢາກໄດ້ແທ້. ເອີ ໂອ້ ງາມເວີຍແມ່. ເຈົ້າບໍ່ມັກກໍໄປປ່ຽນໃຫ້ແມ່. ບໍ່ມັກ ດຽວພາໄປປ່ຽນ. ໄປເບິ່ງໃຫ້ ປ່ຽນບໍ່ເສຍເງິນ. ຟຣີ ປ່ຽນຟຣີ ປ່ຽນຟຣີ 3 ມື້. ປ່ຽນຟຣີ. ອັນນີ້ຊື້ມາເຊີໄພ ກໍບໍ່ມັກ. ງາມແນ່ເລີຍ ມັນຈະງາມແຕ່ວ່ານີ້ກໍ ມັນມີແຕ່ໂສ້ ມີແຕ່ລາຍໂສ້ ມັນມີຫຼາຍແບບ ແຕ່ວ່າມັນເປັນເສັ້ນນ້ອຍ. ມັນບໍ່ຍາວ ຄວາມໝາຍນະ ລາຍແບບ ມັນເປັນຂອງໄວລຸ້ນ ແບບສະໜອຍ ໂສ້ຂອງແມ່ເຖົ້ານີ້ ມີແຕ່ແບບນັ້ນ ມີແຕ່ແບບນັ້ນສ່ວນຫຼາຍ ແຕ່ວ່າມີແບບອື່ນ ບໍ່ແມ່ນຄຳເກົ່າໆ ແບບນັ້ນບໍ່ອຶດ ທອງຄູ່ມື້ນີ້ນະ ສິ່ງໄທນີ້ກໍມີແຕ່ແບບ ຄືຊ່ວງຈູໃສ່ ສະຫວັນໃສ່ເນາະ ຫັ້ນ ກາຍນະ ມັນມີແຕ່ແບບເກົ່າ ມັນສັ້ນ ແບບເຈົ້າໄປໃສ່ບໍ່ໄດ້ຕິ ໂຕນັ້ນນະມັນບໍ່ໄດ້ ໂຕນັ້ນ ມັນມີແຕ່ຈະໃສ່ບໍ່ໄດ້ ອີແມ່ລາວພັດຄໍໃຫຍ່ເດ້ ໂອ້ຍ ຢາກໄດ້ ເອົາໃຫ້ແມ່ ເອົາໃຫ້ແມ່ ຢາກໄດ້ ດີໃຈ ດີໃຈ ເຮົາວ່າແລ້ວ ອີແມ່ຕ້ອງວ່າດີໃຈ ດີໃຈ ດີໃຈ ພໍໄດ້ໃສ່ອອກງານ ພໍໄດ້ໃສ່ອອກງານ ໄຄຢູ່ມັນຕັນຢູ່ແມ່ ມັນບໍ່ຂາດງ່າຍດອກ ຍາຍ ຍາຍ ມາ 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 ມາໃຫ້ຍາເບິ່ງນຳແດ່ ມາ ໄອ້ນາງ ນີ້ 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 ແມ່ໃຫຍ່ ໄປເອົາອອກມາ ນີ້ ນີ້ ມັນສັ່ນແລ້ວ ເດີຍ ຢາກນອນແລ້ວເດີ ບາດນີ້ ຢາກນອນແລ້ວເດີ ນອນເດີ ຢາກນອນແລ້ວ ຢາກນອນແລ້ວ ໄວ້ນີ້ນະ ໄວ້ ອັນນີ້ຄືເຮົາຖ່າຍໃຫ້ເບິ່ງແບບວ່າ ເທົ່າໃດຄູ່ມື້ ບາດໜຶ່ງຮ້ອຍ ເອົາໄວ້ 54,000 ເກັບໄວ້ເບິ່ງແດ່ ອີກຢ່າງໜຶ່ງກະ ອັນນີ້ມັນເປັນຄວາມພາກພູມໃຈເນາະ ມັນເປັນຄ່າຊັບສິນທາງໃຈທີ່ແບບວ່າ ເຮົາໄດ້ຊື້ໃຫ້ແມ່ເນາະ ພີ່ນ້ອງເນາະ ແບບບໍ່ເຄີຍຈັກເທື່ອ ແລ້ວກໍມາຂໍແມ່ໜ້ອຍເດີ ອັນນີ້ກໍເປັນຄົນໃຫ້ແມ່ ເບິ່ງໄວ້ເດີລູກເດີ ຍິນບໍ່ ເບິ່ງໄວ້ ໃຫຍ່ມາກໍຂໍແມ່ ພໍແມ່ເຖົ້າມາກໍລ້ຽງແມ່ບາດນີ້ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າເນາະ ສະບາຍດີລູກ ສະບາຍດີ ເຮັດຈັ່ງໃດແມ່ບອກນະ ເບິ່ງ ເບິ່ງ ແບ ແບ ແບມື.